ຄ່າແຮງໃນປະເທດລາວ ຂັ້ນຕ່ຳເດືອນໜຶ່ງກໍຕົກເປັນເງິນບາດປະມານ 3000 ບາດເນາະທຸກຄົນ. ແລ້ວມີໝູ່ເພື່ອນເພິ່ນຖາມວ່າຢູ່ໄດ້ບໍ່ ຖ້າວ່າບໍ່ໄດ້ອອກມາທຳງານນອກປະເທດເນາະ. ໃນຄວາມຄິດຂອງຂ້ອຍ ຂ້ອຍຄິດວ່າຄົນທີ່ຢູ່ໄດ້ກໍຄືຄົນທີ່ເຂົາມີພໍພຽງແລ້ວເນາະທຸກຄົນ ມີຄົບເບິດຊຸຢ່າງແລ້ວ. ແລະສຳລັບຄົນທີ່ເຂົາຢູ່ຍາກ ກໍຍົກຕົວຢ່າງຄືຂ້ອຍເອງເນາະ ຍັງບໍ່ທັນໄດ້ມີສັກຢ່າງເລີຍທຸກຄົນ ຂ້ອຍກໍເລີຍຢູ່ຍາກເນາະ. ການຮຽນການສຶກສາຂ້ອຍກໍຮຽນບໍ່ຈົບເນາະ ແລ້ວພື້ນຖານພໍ່ແມ່ຂ້ອຍກໍເປັນຄົນທຸກຍາກເນາະທຸກຄົນ. ຖ້າວ່າຊິຂາຍໄຮ່ຂາຍນາສົ່ງລູກຮຽນກໍບໍ່ຄຸ້ມເນາະພີ່ນ້ອງ. ສຳລັບມຸມມອງຂອງຂ້ອຍກໍຊິປະມານນີ້ເນາະ ແຕ່ຖ້າສຳລັບມຸມມອງຂອງໝູ່ເພື່ອນທີ່ເພິ່ນຄິດວ່າຢູ່ໄດ້ ບໍ່ຈຳເປັນຕ້ອງອອກນອກປະເທດກໍຢູ່ໄດ້ ອັນນີ້ກໍດີໃຈນຳເນາະ. ແຕ່ສຳລັບຂ້ອຍກໍຄືຢູ່ບໍ່ໄດ້ເລີຍເນາະທຸກຄົນ ຖ້າວ່າເງິນເດືອນຫຼັກປະມານນັ້ນ ຢູ່ໄດ້ແຕ່ກໍຢູ່ຍາກເຕີບເລີຍແຫຼະເນາະພີ່ນ້ອງເອີຍ. ມື້ນີ້ຂ້ອຍກໍມາຕະຫຼາດເນາະທຸກຄົນ ມື້ນີ້ຢູ່ຕະຫຼາດທາງປະເທດໄທ ກໍຂອງກິນຂາຍຫຼາຍໆເນາະ ຕະຫຼາດກໍເປີດຄຶກຄື້ນຂະໜາດເນາະພີ່ນ້ອງ ເພາະວ່າມື້ນີ້ເປັນວັນພໍ່ເນາະ ເຂົາເຈົ້າແຈກເຂົ້າເນາະພີ່ນ້ອງ ແຈກເຂົ້າຜັດ 200 ກ່ອງເນາະພີ່ນ້ອງ ໃນຕະຫຼາດເນາະ ເພາະວ່າເປັນວັນພໍ່ລັດຊະການທີ 9 ເນາະພີ່ນ້ອງ. ແຕ່ວ່າມື້ນີ້ແກ້ວຕາກໍຊື້ກັບເຂົ້າຫຼາຍເຕີບແລ້ວເນາະທຸກຄົນ ແກ້ວຕາກໍເລີຍບໍ່ເຂົ້າໄປຕໍ່ຄິວນຳໝູ່ເຂົາເຈົ້າຊ້ຳ ໃຫ້ພີ່ນ້ອງຄົນໄທເພິ່ນໄດ້ຮັບເຕັມທີ່ຊະດີກວ່າເນາະທຸກຄົນ. ຖ້າວ່າມັນຫຼົງເຫຼືອ ຖ້າວ່າເຂົາເຈົ້າເອີ້ນເຮົາໄປ ເຮົາຈັ່ງເອົາເນາະພີ່ນ້ອງ. ສຳລັບຂ້ອຍ ຂ້ອຍຄິດວ່າຊື້ຫຼາຍແລ້ວບໍ່ເປັນຫຍັງເນາະ. ກໍຊິປະມານນີ້ລະຈ້າ ຊີວິດແຮງງານລາວທີ່ຢູ່ປະເທດໄທເນາະ ໄປຊື້ຂອງກິນໃນຕະຫຼາດ ແຕ່ກໍຖືວ່າບໍ່ແພງເນາະ ຢູ່ນີ້ກໍຖືວ່າໂອເຄຢູ່ເນາະພີ່ນ້ອງ. ແນວໃດກໍສູ້ໆເດີທຸກຄົນ ແຮງງານລາວໃນໄທ.